ຕີມນ້ຳມັນໃສ່ລົດເຂົາ. ປ່ຽນເປັນວັນພຸດອີກ. ນ້ອງແດງຈະປ່ຽນເອງບໍ່? ບໍ່ຕິ. ເວົ້າວັນສຸກວ່າຊິມາເຫັນເຮືອນນ້ອງແດງ ຊ່າງປ່ຽນ. ອໍ ມັນບໍ່ໄດ້ອັນ ຕາມແບບເນາະ. ໜຶ່ງມາໄມ້ກັບໄມ້ ບໍ່ໄດ້ແບບເນາະ. ແບບໄມ້ປະເພດໄມ້ຂາວໄມ້ຫຍັງນີ້ຍາວຢູ່ເນາະ. ໄມ້ອັນນັ້ນມັນສັ້ນ ຮື້ໄມ້ໝົດ. ຊິເຫັນເຮືອນງາມແດ່ບໍ່ໄດ້ຈັກເທື່ອເນາະ. ຕ້ອງລໍພີ່ນ້ອງ ເວົ້າງ່າຍໆກະ ບາງຄົນກະເຮັດແຕ່ອາດບໍ່ແມ່ນຊ່າງໃຫຍ່ ຖ້າວ່າເຫັນຮູບເຫັນຫຍັງແລ້ວກະອາດຈະບໍ່ເຂົ້າໃຈ ເພາະວ່າຊ່າງໃຫຍ່ຜູ້ເພິ່ນມີປະສົບການຫຼາຍແດ່ກະ ຄັນຊິຮູ້ເນາະ ເວົ້າຮູບໄປຊື່ນີ້ກະຍັງເຂົ້າໃຈໄດ້ແຕ່ເກົ່າເນາະ. ເທື່ອນີ້ເຈົ້າເຮັດ ຢ້ານເຮັດແຕ່ເຮືອນເຈົ້າຂອງ ຫຼືວ່າຍັງບໍ່ໄດ້ຮັບງານຫຼາຍບ່ອນກະ ຍັງບໍ່ເຂົ້າໃຈກັບມັນເນາະ ຍັງບໍ່ເກັ່ງກະມີ. ຍັງບໍ່ເຂົ້າໃຈກັບມັນ. ແກະເອົາໄມ້ແລ້ວ ພໍໄມ້ອັນຕະກີ້ມັນບໍ່ພໍແລ້ວ ບັດນີ້ມັນບໍ່ເຖິງ ມັນຕັນ. ມື້ນີ້ເພິ່ນບໍ່ໄດ້ເຮັດຫຍັງບໍ່ຊະມື້ນີ້? ບໍ່. ມື້ໃດເພິ່ນຊິລົງມາ ເພິ່ນຊິລົງມືເຮັດນະ? ຊິຕອກອັນນີ້ກໍມື້ອື່ນ. ມື້ອື່ນ. ໃສ່ອັນນີ້. ອໍ ເພາະວ່າມັນຄ່ຳແລ້ວເດ້ ມື້ນີ້ເພື່ອໄປເອົາໄມ້ມາເນາະ. ໂດຍ. ຕອກນີ້ກໍເປັນມື້ອື່ນ ເປັນມື້ໃໝ່. ເພື່ອໄປເອົາໄມ້ມາມັນກໍຄ່ຳແລ້ວ ກໍຕ້ອງລໍເປັນມື້ອື່ນ. ແມ່ນ. ມື້ອື່ນກໍຕ້ອງໄດ້ຂຸດຕີນມັນ ເຄິ່ງຕີນໃໝ່ອີກ. ແມ່ນ. ຂຸດຕີນ ແລະ ເຄິ່ງຕີນໃໝ່. ຕີນໃໝ່ ໄດ້ແນວໃໝ່ເນາະ. ມັນເລິກ ມັກຢູ່ບ່ອນນີ້ບໍ່ ຄືວ່າຢາກມາເຮັດຢູ່ໂຊນນີ້ ເບື້ອງນີ້ນະ? ລາວມັກປູກເບື້ອງນີ້ ຊິໄດ້ຕໍ່ກັບເຮືອນຄຸ ເຮືອນຫຼັງລະນ້ອຍ. ຄິດວ່າ ດຶງມາກໍມັນອາດຈະໃກ້ນ້ຳก๊ອກແດ່ເນາະ ແຕ່ວ່າດິນພໍ່ນີ້ກວ້າງ ຂ້າງທາງລຸ່ມ ຫຼືວ່າກວ້າງທາງນີ້. ຢູ່ໄກດິນ. ປູກແລ້ວເບິດແລ້ວຜັກນະ? ປູກແລ້ວ. ແລ້ວເບິດແລ້ວ? ຍັງແຕ່ຊິຊື້ໝາກແຕງ. ອໍ ຍັງແຕ່ຊິປູກໝາກແຕງຕໍ່. ຜັກສາລີປູກມາແລ້ວ. ອອກໝົດແລ້ວ? ຍັງບໍ່ໄດ້ອອກ ຫາກະປູກມື້ເຊົ້ານີ້. ອໍ ໂຕລຸ້ນກ່ອນນີ້ເດ້ຊະ? ລຸ້ນກ່ອນອອກເລີຍ. ອອກແລ້ວ? ໂຕບໍ່ອອກ ໂຕບໍ່ໄດ້ອອກເນາະ. ມັນຍັງບໍ່ຕື່ມເນາະ ມັນກໍຍັງບໍ່ອອກແລ້ວ. ກິນເຂົ້າກັບຫຍັງມື້ນີ້ນະ? ກິນເຂົ້າກັບໄຂ່. ເຂົ້າກັບໄຂ່. ໄຂ່ນີ້ເຈົ້າກິນໄດ້ຢູ່ເນາະ? ກິນ. ນາງດອຍນີ້ບໍ່ກ້າ ບໍ່ກ້າອີ່ຫຼີເດ້ອັນນັ້ນເນາະ ຄຸມໃຫ້ກິນຍັງບໍ່ກິນ. FC ເພິ່ນກໍແນະນຳມາຫຼາຍຢູ່ ມັນບໍ່ຜິດດອກ ແຕ່ເຮົາກິນແມ່ມັນກໍຍັງກິນໄດ້. ກິນໄກ່ໄດ້ກໍຕ້ອງກິນໄຂ່ໄດ້ ເພິ່ນວ່າ. ຂະໜົມກໍເພິ່ນຍັງໃສ່ໄຂ່ເນາະ. ຫຼືວ່າເຈົ້າກໍຄະລຳຄືກັນບໍ່? ໂຕຄະລຳ ຄະລຳ. ແຕ່ກີ້ກໍກິນຢູ່ບໍ່? ບໍ່ໄດ້ກິນ. ຫາກໍກິນຢູ່ບໍ່ໄຂ່ນີ້? ຫາກໍກິນອັນນີ້ແຫຼະ. ແຕ່ກີ້ລາວບໍ່ມີເງິນຊື້ ແມ່ນບໍ່? ແຕ່ກີ້ບໍ່ໄດ້ກິນ ຍັງບໍ່ໄດ້ຊື້ ສະແດງວ່າ. ຢູ່ຜູ້ດຽວງອມເພິ່ນມີແທ້ເນາະ ຜົວໄປແລ້ວກໍໄດ້. ລູກໄປໂຮງຮຽນບໍ່ມື້ນີ້ກະ? ໂດຍ. ລູກລາວໄປໂຮງຮຽນ. ໄລ່ຊ່າງຄົນນຳບ້ານຄືເກົ່າບໍ່ຊ່າງນີ້? ຊ່າງ ແມ່ນ ມີຊ່າງໃຫຍ່. ຊ່າງໃຫຍ່. ຊ່າງໃຫຍ່ບໍ່ທີ່ມາເຮັດບາດນີ້ນະ? ໂດຍ. ອໍ ຊ່າງນ້ອຍມັນ ອັນນີ້ ໂອ້ຍ ອັນຊ່າງໃຫຍ່ບໍ່ໄດ້ມາເຮັດ ເຮັດແລ້ວ ອັນນີ້ຫັ້ນສັ້ນ ໄມ້ສັ້ນ. ອໍ ໄມ້ສັ້ນ ຊ່າງນ້ອຍລະເຮັດບໍ່ໄດ້ ເພາະວ່າເພິ່ນນັ້ນອາດຈະບໍ່ເຂົ້າໃຈແຕ່ຮອບແລກນະເນາະ ເລີຍສັ່ງໄມ້ຜິດ. ເພາະວ່າຂ້ອຍເບິ່ງຢູ່ໄມ້ນີ້ ຄືຕ່າງກັນກັບເຮືອນນັ້ນນາງລອຍເນາະ ຕອນມື້ທຳອິດຂ້ອຍທ້ວງຢູ່ໄດ໋ໄມ້. ແມ່ນ. ເຮືອນນາງລອຍມີແຕ່ໄມ້ຍາວໆ ໄມ້ກະຄັກເນາະ. ອັນນີ້ກໍເລື່ອງຄັກກໍຄັກຢູ່ ແຕ່ວ່າມັນສັ້ນກວ່າກັນຫຼາຍຫັ້ນນະ. ແມ່ນ ມັນສັ້ນໂພດ. ຊິເອົາມາຈັກໂຕບັດນີ້? ຫົກໂຕ. ມາປ່ຽນແຕ່ປະເພດພວກນີ້ອອກໄປຊື່ວ່າຈ້ອຍ ເພາະວ່າຊິຍັບໆອອກໃຫ້ມັນໄດ້ຄວາມກວ້າງເດ້. ອັນນີ້ມັນຮອມໂພດ. ສ່ຳກັບເຮືອນເກົ່າຈ້ະເນາະ. ເອົາອອກອີກ. ສອງຫ້ອງ. ຊິຫາຫຍັງໃຫ້ຊ່າງກິນມື້ອື່ນນະ? ບໍ່ມີຫຍັງເນາະ ຕຳບັກພິກບັກພໍໃຫ້ກິນ. ລົງໄປເອົາປາໃນໜອງຫັ້ນແຫຼ້ວ. ບໍ່ໄດ້ ອັນນັ້ນບໍ່ມີແຫ. ອໍ ວານນີ້ເອົາປາມາໃຫ້ໃສ ໃຫ້ໄປກິນວານ? ປານັ້ນນີ້ແຫຼະ ເອົາໃຫ້ ຢືມໃຫ້ເພື່ອນນັ້ນນີ້. ອໍ ຢືມແຫເຂົາເຈົ້າ. ໂດຍ. ຖ້າມີແຫໄດ້ເນາະ? ໄດ້ ປາ. ມັນຈະໄປຢືມຂອງເຂົາ. ຢືມເລື້ອຍຫຼາຍ ບັດບໍ່ກ້າຢືມເນາະ. ໂດຍ. ໂອ້ ບັດຊິກິນນະແລ່ນມາໃສ່ ກິນແລ່ນມາໃສ່ ເອົາໃຫ້ເພິ່ນຢູ່ລະຫວາ ເຮົາຢືມນະ. ສ່ຳໄດ້ຫຼາຍກະຕຶກກະແບ່ງເພິ່ນນຳແດ່ເນາະ ຄ່າແຫເດ້. ເອົ້າ ຄ່າແຫມັນຕ້ອງມີເດ້ ຂະໜາດເຮົາໄປຢືມຕາຊັ່ງເຂົາມາຊັ່ງຊີ້ນນີ້ກະຍັງໄດ້ເອົາໃຫ້ເດ້ ຄ່າຕາຊັ່ງເຂົາເຈົ້າ. ພູດໜຶ່ງຕິ ເອີຍ ຈັກຕອນສອງຕອນເດ້. ແມ່ນ ເຂົາກິນບາດໜຶ່ງຫັ້ນແຫຼະ ພໍໄດ້ປີ້ງ ໄດ້ປົ່ນກິນ ໄດ້ແຈ່ວກິນກໍວ່າໄປ. ໃຫ້ເພິ່ນບໍ່ໄດ້ ໃຫ້ເດ້. ຄືວ່າເຮັດສວນນີ້ເຮັດນຳກັນກັບລາວບໍ່? ເຮັດນຳກັນ. ຂ້ອຍຍາກລູກເດ້. ບາດນັ້ນກໍລາວພໍໄດ້ມາກິນນະເນາະ. ໂດຍ. ພໍໄດ້ເກັບກິນ. ປູກຢູ່ຫັ້ນ ພາລູກໄປ ພາໄປ. ປູກຢູ່ໃສ? ນີ້ເດ້ ເສົາ. ມັນໃກ້ນ້ຳບໍ່? ບໍ່ໄດ້ໃກ້ນ້ຳດອກ ແຕ່ຂ້ອຍຍາກລູກ ບໍ່ໄດ້ໄປ. ອໍ ລາວ ເຮັດໃນນີ້ ແຕ່ກີ້ລາວຊວນໄປປູກຢູ່ພຸ້ນ. ໂດຍ. ໝາກຖົ່ວ ໝາກຖົ່ວ ໝາກແຕງ ລາວຊື້ໝົດ. ລາວເປັນຄົນຊື້. ໂດຍ. ອັນນີ້ເຈົ້າຍ່າງລູກເລີຍບໍ່ໄດ້ໄປ? ບໍ່ໄດ້ໄປ ເພິ່ນພາເຮັດໃກ້ເຮືອນນີ້. ເຮັດຢູ່ນີ້ແຫຼະ ມັນສະບາຍ ໃກ້ໜຶ່ງມາເຈົ້າກໍລູກນ້ອຍ. ມັນໄຫ້ກໍແລ່ນຂຶ້ນມາເອົາ. ນັ້ນແຫຼະ ກໍໄປພຸ້ນ ລູກໄຫ້ ຊິຫອບໄປພຸ້ນ ເຮືອນເຂົາພຸ້ນ. ບໍ່ວ່າຕິ ເຮືອນບໍ່ ຄືຖຽງນາ? ແມ່ນ ທຳເຮືອນແລ້ວ. ຢູ່ປະຈຳບໍ່? ໂດຍ. ໂອ້ ຢູ່ປະຈຳເລີຍ. ເຂົາເຈົ້າຄົນບ້ານນີ້ເລີຍບໍ່? ລາວ ບ້ານກາງວັດ. ອໍ ລາວອອກມາຢູ່ນີ້. ໂດຍ. ໂອ້ ລາວອອກມາຢູ່ກັບລູກກັບຜົວລາວ. ໂດຍ. ອໍ ລາວມາຢູ່ສອງຄົນກັບຜົວລາວ. ໂດຍ. ຫຼືວ່າແມ່ນັ້ນປັນໃຫ້ຢູ່ພີ້ໄປຈັກ? ຄັນແມ່ລາວປັນໃຫ້ຢູ່ພີ້ ແລ້ວລາວເລີຍມາຢູ່ພີ້. ອັນນີ້ກໍລາວຢູ່ພີ້ ບໍ່? ລາວຫາກະມາເອົາຜົວນີ້ບໍ່? ໂດຍ. ອໍ ເພາະວ່າແຕ່ກ່ອນຄືບໍ່ເຄີຍເຫັນລາວນະ. ຜົວລາວກໍບ້ານດຽວເນາະ. ບ້ານກາງວັດ. ເມຍຫັ້ນບ້ານອັນນີ້ແຫຼະ ເມຍຫັ້ນວຽດນີ້. ອໍ ບ້ານວັດໃຕ້ນີ້. ໂດຍ. ກາງວັດນະ ໂຕໃດໄປຈ້ະ? ຕໍ່ເຖິງຕໍ່ເຮົາມາເຮືອນເອື້ອຍລາວນະ ແມ່ນບໍ່? ແມ່ນແລ້ວ. ຜົວລາວຢູ່ພຸ້ນ ແຕ່ເມຍຢູ່ນີ້. ໂຕນັ້ນນະເຂົາເອີ້ນກາງວັດ. ຍາມລົງມານີ້ຢູ່ບ້ານໃຕ້ເຂົາເອີ້ນ. ໂດຍ. ມື້ນີ້ໄດ້ໃສ່ບ້ານຫຍັງຊະໂຕ? ກາງເໜືອບໍ່? ຮະ? ບໍ່ ກາງໃຕ້ຄືກັນ. ອໍ ແຕ່ວ່າເວົ້າງ່າຍໆວ່າ ມັນເຮືອນຍັງບໍ່ຫຼາຍຫຼັງນະ ມັນເປັນທົ່ງນາເນາະ. ໂດຍ. ມັນເປັນທົ່ງນາແລ້ວ ເຂົາຍັງບໍ່ຢາກຊາດນັ້ນປານໃດ. ກຳລັງວ່າ ງົວແຮ່ງເຂົ້າມາຫຼາຍ. ມື້ອື່ນເຂົາເຈົ້າກໍຊິເຮັດຢູ່ບໍ່ ມີງານດອງງານຫຍັງອີກ? ມີວຽກຫຼາຍດອງ. ມີດອງມີຫຍັງ ດອງຄູ່ມື້. ຄູ່ມື້. ເລີ່ມຕິດ ເດືອນໜຶ່ງນີ້ລະ ໂອ້ ຫຼາຍຄົນໄປເອົາຜົວ. ເລີ່ມຕິດຕໍ່ກັນແລ້ວບາດນີ້ເນາະ. ຕິດຕໍ່ ຕິດຕໍ່ເລື້ອຍໆ ດອງກໍໄດ້. ເຈົ້າຊິໄປກິນດອງບໍ່? ບໍ່ໄດ້ໄປແລ້ວ ຍາກຢູ່. ລາວບໍ່ໄດ້ໄປດອກ ໄປກໍກິນຫຍັງນຳໝູ່ ໄປກິນໄປທົ່ວທີບກໍບໍ່ໄດ້ຄືເກົ່າ. ມີແຕ່ຜົວບໍ່ໄປ? ໂດຍ. ຜົວລາວໄປຊ່ອຍແລ້ວກໍມາ. ຄັນບໍ່ຄານີ້ໄປຟ້ອນນຳເຂົາເຊີຍແນ່ເນາະ. ບໍ່ໄດ້ຟ້ອນ ໄປກິນດອງຢູ່ເມືອງ. ຢ້ານວ່າຟ້ອນ ເອື້ອຍເຈົ້າຍັງວ່າຟ້ອນ. ບໍ່ ບໍ່ໄດ້ມັກຟ້ອນແບບນັ້ນ. ເຈົ້າບໍ່ໄດ້ຟ້ອນບໍ່ເຈົ້ານະ? ບໍ່. ຄົນລະແບບເນາະ. ບັດສາວພອນວິໄລບໍ່ໄດ້ເດ້ລາວວ່າ. ໄດ້ຍິນສຽງຕູ້ບໍ່ໄດ້ລາວນະ ລາວເວົ້າ ໄດ້ຍິນສຽງຕູ້ຢາກຟ້ອນໂລດລາວວ່າ. ຄົນລະແບບ ຄົນລະ ຄົນລະສະໄຕກັນ. ແຕ່ລະຄົນມັນບໍ່ຄືກັນເດ້. ແປວ່າບໍ່ເຄີຍຟ້ອນ ຕັ້ງແຕ່ເປັນສາວກໍບໍ່ເຄີຍຟ້ອນບໍ່? ຕັ້ງແຕ່ສາວເຄີຍ ແຕ່ບໍ່ໄດ້ໄປ ຢູ່ຕັ້ງແຕ່ເຮືອນນັ້ນແຫຼະ. ແບບວ່າບໍ່ຄ່ອຍໄດ້ໄປ. ມີແຕ່ວ່າໄປຊ່ອຍຜູກຂອງຕໍ່ແຂນເຂົາ ຜູກແຂນມາຫຍັງເດັກນ້ອຍແລ້ວມາເນາະ. ໂດຍ. ຄຶດວ່າຊິໄປຟ້ອນໄປອັນນັ້ນນຳໝູ່. ບໍ່ ມັນໄປຊ່ອຍ ໄປຊ່ອຍເຮັດກິນ. ລູກບໍ່ໄດ້ຄ່ອຍແອບບໍ່ຕອນຄືນດຽວນີ້? ບໍ່. ເລີ່ມໃຫຍ່ແລ້ວ. ວັນສິນບໍ່ໄດ້ນອນນະ ໄຫ້ນະ. ມື້ແລງນີ້ແຫຼະວັນສິນ. ບໍ່ໄດ້ນອນ ມື້ເຊົ້ານີ້ກໍໄດ້. ມື້ຄືນນີ້ສິນນ້ອຍກໍບໍ່ໄດ້ນອນ ບາງຄົນກໍນອນບໍ່. ເອົາ ຄັນມັນສິນຈັກເວັນເດີບໍ່? ຂ້ອຍອຸ້ມ ອຸ້ມເອົາໄວ້ ຈົນນອນ. ເຈົ້າຈົນນອນຕັ້ງນັ່ງເລີຍ. ຈົນມັນນອນຈັ່ງໃຫ້ມານອນ. ຄືບໍ່ໄປ ໄດ້ນອນ. ຄືບໍ່ໄປເປົ່າ? ບໍ່ໄດ້ໄປ. ມີຢູ່ບໍ່ຄົນເປົ່າໃຫ້? ມີ. ຄັນວັນສິນມັນແບບນີ້ແຫຼະ. ແບບນັ້ນເດັກນ້ອຍນະ ວັນສິນມັນນອນຍາກ. ແມ່ນໆ. ບໍ່ວ່າຜູ້ໃດເດ້. ມັນອຸ້ມນັ້ນຢູ່ ບໍ່ໄດ້ອຸ້ມແລ້ວໄຫ້. ຄັນອຸ້ມນະຄະແນເນາະ. ໂດຍ. ໜຶ້ງເຂົ້າມື້ເຊົ້ານີ້ກໍອຸ້ມເອົາລົງ ຈົນເຂົ້າສຸກ. ທຽບປະໄວ້ແອໆຢູ່ຫັ້ນຕິ. ໂດຍ. ບັດໜຶ້ງເຂົ້າລົມໆຊ້ຳເນາະ. ໂອ້ຍ ມັນກໍນານສຸກ. ຜ້ານີ້ອັນເຫຼືອຢູ່ ເຈົ້າບໍ່ຕັດໄປມັດໃສ່ກົກເສົາເຮືອນນະ ພໍຂັງ ໃຫ້ຄູນລັກຂັງເອົາ. ນີ້ຊິກາງນ້ຳ. ຮະ? ຮະ? ລາວຊິກາງໃນນ້ຳບາດານ. ຂ້ອຍຊິກັ້ນຫວ່າງມາລານນະ. ຍັງຈັກກໍຊະນີ້ນະ? ຍັງຫຼາຍຢູ່. ສົມມຸດວ່າເຮົາຢາກເຮັດບ່ອນຫຼັງຟືນຫຼັງໄຟ ເຮົາຂັງກໍໄດ້ຢູ່ເນາະ. ມັນຍາວເດ້ກໍນີ້ນະ. ສາຍສະແລບນະ. ພໍໄດ້ຊົນເນາະ ພໍໄດ້ບໍ່ໃຫ້ລົມພັດຂອງເຈົ້າຫັ້ນແຫຼະ ເຂົ້າຈັ່ງສຸກໄວ. ລົມບໍ່ພັດປານໃດ ເຂົ້າມັນຈັ່ງສຸກ. ສະໜາວຢູ່ຫັ້ນແລ້ວ ລົມພັດກາຍກົ້ນມັນ ຫຼືວ່າເຂົ້າໄປໜຶ້ງໃນສວນບໍ່? ຊ່າງນີ້ເຂົາເຈົ້າຄຸຍກັນແບບວ່າມາກິນເຂົ້ານຳເຮົາຄູ່ມື້ບໍ່ ຄືວ່າແນວໃດ? ກິນຕອນເພນ. ອໍ ກິນຄາບໜຶ່ງ. ໂດຍ. ອໍ ວ່າ FC ຫຼາຍທ່ານເພິ່ນກໍວ່າ ເປັນຫຍັງຕ້ອງມາກິນເຂົ້ານຳເຂົາເຈົ້າ ເຂົາເຈົ້າເປັນແມ່ລູກອ່ອນ ເຂົາຍາກເຮັດກັບເຂົ້າກັບນ້ຳວ່າເນາະ. ຢ້ານເຂົາບໍ່ພໍເຂົ້າ ເຂົາກໍບໍ່ມີຫຼາຍ ເຂົາຢ້ານເຂົາບໍ່ພໍຢູ່ພໍກິນ. ອັນນີ້ເວົ້າງ່າຍໆວ່າ ໜຶ່ງມາກໍຄົນບ້ານດຽວກັນ ແຕ່ສ່ວນຫຼາຍກໍແຖວໆເຮົານີ້ ບໍ່ວ່າຢູ່ໃສພີ່ນ້ອງເອີຍເນາະ. ມີແຕ່ວ່າຕ້ອງໄດ້ໄປເຮັດແນວວ່າ ທາງຊ່າງເພິ່ນກໍຢາກກິນຢູ່ນຳເລີຍນະ ກິນກະຄາບໜຶ່ງ ຄາບຕໍ່ໄປກະ ມັນກະຫາກິນເອງເພິ່ນ. ຕອນເຊົ້າເພິ່ນກະກິນມາແຕ່ເຮືອນເພິ່ນເນາະ ຕອນແລງເພິ່ນກະເມືອກິນເຮືອນເພິ່ນແບບນີ້ນະ. ເພິ່ນກິນແຕ່ຕອນ ເພິ່ນຊິມາກິນແຕ່ຕອນທ່ຽງ. ຕອນທ່ຽງ ຕອນບ່າຍ ທ່ຽງ. ເພາະວ່າເຮົາມີກັບເຂົ້າ ເພິ່ນກໍກິນຊ່ຳເຮົາແຫຼະ ເຮົາກິນຕຳບັກຫຸ່ງ ເພິ່ນກໍກິນຕຳບັກຫຸ່ງນຳເຮົາແຫຼະ ເຮົາກິນແກງໜໍ່ໄມ້ ເພິ່ນກໍກິນແກງໜໍ່ໄມ້ນຳເຮົາ ຄືວ່າແຫຼະ. ແຕ່ວ່າເຮົາກໍຕ້ອງຕຽມພ້ອມແລະ ຕ້ອງຫາແຕ່ລະມື້ ຕ້ອງຫາໄວ້ ຕ້ອງຫາ ຕ້ອງຫາຢູ່ຫາກິນເນາະ. ແມ່ນ FC ຫຼາຍທ່ານເພິ່ນກໍຄອມເມັນເຂົ້າມາຢູ່ວ່າ ບ່າວວຽງເອີຍ ໄປຖ່າຍຄລິບເບິ່ງແດ່ເດີວ່າເຮືອນນັ້ນນາງແດງນະ ຊ່າງເຂົາເຮັດຜິດເຮັດຖືກຢູ່ ສັ່ງໄມ້ມາ ໄມ້ບໍ່ຖືກ ຈັ່ງຊັ້ນຈັ່ງຊີ້. ແມ່ນ ແມ່ນ ຄອມເມັນກັນເຂົ້າມາຢູ່ພີ່ນ້ອງເອີຍເນາະ. ອັນນີ້ກະເຮົາເອງຄຳຊິທ້ວງກະ ເຮົາບໍ່ໄດ້ຮູ້ແບບເຮືອນເນາະ ວ່າຈ້ອຍເນາະ. ແມ່ນ ເຮົາບໍ່ໄດ້ຮູ້ເດ້ ແບບເຮືອນກະຈັກເພິ່ນເຮັດແບບໃດ ຊົງໃດ ວ່າພື້ນເຮືອນມາຖ່າຍກະມາຖາມທາງນ້ອງແດງ ລາວກະບໍ່ໄດ້ຈັກເດ້. ລາວກໍບໍ່ຄ່ອຍ ຮູ້ເນາະ ມີແຕ່ວ່າແລ້ວແຕ່ວ່າລາວເພິ່ນເຮັດອອກມາແບບໃດ ຫຼືວ່າເພິ່ນຊິເຮັດອອກມາຊົງໃດ ປະເພດໃດ ກະຖືວ່າອັນນັ້ນແຫຼະພີ່ນ້ອງ. ເພິ່ນກໍເອົາທາງນັ້ນແຫຼະເນາະ ທາງນ້ອງແດງ. ວ່າທາງນີ້ນະ ເຮັດໃຫ້ແບບໃດກໍເອົານະນ້ອງແດງເນາະ. ໂດຍ ບໍ່ໄດ້ເລືອກ ແຕ່ເວົ້າວ່າ ຄຳວ່າມັນເປັນໄປໄດ້ກະຢາກໃຫ້ມັນໃຫຍ່ກວ່າຫຼັງເກົ່າຫັ້ນແຫຼະເນາະ. ພໍໝູ່ຄູ່ຂຶ້ນໄປນັ່ງຫຼິ້ນນັ່ງຫຍັງ ຂຶ້ນໄປເທິງຫອກເທິງເຮືອນ ກໍພໍມັນບໍ່ນັ້ນ. ແມ່ນ ອັນນີ້ຈົນຊິບໍ່ຢາກມີບ່ອນນັ່ງ ເພິ່ນເອົາເຄື່ອງເອົາຫຍັງມາໃຫ້ຫຼາຍແລ້ວ ຈົນຊິບໍ່ມີບ່ອນໄວ້ແລ້ວເຄື່ອງກະ. ແມ່ນບໍ່ນ້ອງແດງ? ມັນກະອັນນັ້ນແດ່ແຫຼະພີ່ນ້ອງເອີຍເນາະ ແຕ່ເພິ່ນເຮັດເພິ່ນຂະຫຍາຍອອກໃໝ່ກະ ມັນກະຊິກວ້າງກວ່າເກົ່າ. ຊິກວ້າງກວ່າເກົ່າ. ແມ່ນ ຂະຫຍາຍ ແຕ່ວ່າຄວາມສູງນີ້ຊິພໍໆກັບເຮືອນນ້ອງໂດຍນີ້ແຫຼະ ເບິ່ງນີ້ເນາະ ເນາະ. ໜ້າຈະສູງກວ່າໜ້ອຍໜຶ່ງ ຄິດວ່າ. ເພິ່ນຝັງລົງເດ້ ເດີນກະເດີນໜ້ອຍໜຶ່ງເນາະ. ໜ້ອຍໜຶ່ງ. ໂອ້ ເພິ່ນຫົດຜັກລະ ໄປຫົດຜັກບໍ່? ຊິເຂົ້າຣີວິວເບິ່ງສວນເລີຍ ກຳເຈົ້າຊິໄປກໍບໍ່ ຕັກ ອໍ ໄປຕັກນ້ຳໜອງນະມາໄວ້ຫັ້ນ. ໂດຍ ເຈົ້າກໍຫາບນ້ຳນະບໍ່ເຈົ້າ? ຫາບ. ໄດ້ລູກໃໝ່ຄືຊິຫາບນ້ຳເນາະ. ບໍ່ໄດ້ເປັນຫຍັງບໍ່? ບໍ່ໄດ້ເຄືອງນຳທ້ອງນຳຫຍັງບໍ່? ບໍ່. ຈັກຮອດເດືອນແລ້ວບໍ່ໄດ້ລູກ? ຮອດແລ້ວເນາະ. ຮອດ ເດືອນກວ່າແລ້ວມັ້ງ. ເດືອນປາຍແລ້ວເນາະ. ໂດຍ. ໜ້າຈະເດືອນປາຍແລ້ວແຫຼະ. ປົກກະຕິເຮົາ ເຂົາເຈົ້ານັ້ນ ລູກເມຍເຮົາໄດ້ລູກໃໝ່ ບໍ່ໄດ້ຫາບນ້ຳເນາະ ວ່າຈ້ອຍເນາະ. ຫິ້ວເອົາເລັກໆນ້ອຍ ໆ. ສະແດງຫິ້ວບໍ່ໄດ້ລະ ລາວແລ່ນໄລ່ຄວາຍ ຄວາຍລົງກິນນ້ຳບໍ່ ຍັງໄລ່ ໄລ່ຄວາຍຄົນ. ອໍ ໄລ່ຄວາຍຄົນລາວວ່າ. ມີໜ້ອຍຄອບຄົວໄດ໋ທີ່ເຮົາຊິເຫັນເຂົາເຈົ້າປູກຜັກປູກຫຍັງແຖວນີ້ນະເນາະ ບໍ່ໄດ້ຄ່ອຍເຫັນສວນເຂົາປານໃດໄດ໋. ແມ່ນ. ເຂົາເຈົ້າສ່ວນຫຼາຍບໍ່ຄ່ອຍຢາກປູກເປັນສວນໃຫຍ່ເນາະ. ໂດຍ. ປູກພໍໃສ່ແຈ່ວໃສ່ຫຍັງເລັກໆນ້ອຍໆ ແລ້ວກໍຢ່ານະ. ເຂົາບໍ່ໄດ້ປູກຄ້າປູກຂາຍບໍ່? ບໍ່. ເພາະວ່າໜຶ່ງມາມັນກໍໄກຕະຫຼາດ ແລະເຂົາກໍບໍ່ໄດ້ຂາຍ. ແມ່ນແລ້ວ. ເຂົາເຈົ້າເລີຍບໍ່ຢາກນັ້ນ ບໍ່ໄດ້ຂາຍ ແລ້ວເລີຍບໍ່ຢາກພາກັນເຮັດຫຼາຍ ບາງຄົນກໍຂໍນຳໝູ່ໃສ່ກິນໄປຊີ້ນະ. ຄືບ້ານເຮົາບັດ ມັນມີຕະຫຼາດຄູ່ອາທິດໜຶ່ງສອງເທື່ອນຳບ້ານ ສະເພາະຕະຫຼາດນຳບ້ານເອງເນາະ. ມັນສະເພາະຕະຫຼາດຢູ່ໃນເມືອງອີກບັດນີ້ ມີແມ່ຄ້າເຂົາຫາຊື້ອີກ ມີຫຍັງກໍໄດ້ຂາຍໂລດ ເຂົາເລີຍຮູ້ ເຂົາເລີຍຢາກເຮັດ. ອັນນີ້ຄົນທີ່ເຂົ້າມາຊື້ກໍບໍ່ກ້າເຂົ້າມາປານນັ້ນກໍມີ. ແມ່ນ ມັນໄກ. ເປັນຜັກບົ່ວຜັກຫຍັງຄືນຳບ້ານເຮົານີ້ກໍ ວ່າແຕ່ມັນເປັນຫົວ ຂໍແຄ່ເຈົ້າມີເທົ່ານັ້ນ ຄຳເຈົ້າມີກໍແມ່ນໄດ້ຂາຍນະ. ວ່າເປັນຜັກບົ່ວຫົວນະ. ປູກໄວ້ກິນໄວ້ ພໍໄດ້ກິນ. ດົນເຕີບບໍ່ນ້ຳໜອງ ເພື່ອມັນຊິ ດົນ. ອໍ ມັນບໍ່ໄດ້ບົກງ່າຍເນາະ.